200,000 ເອົ້າ ຈະຮັບໄປເລີຍ ເອົ້າ. ຂອບໃຈຫຼາຍໆເດີ. ໂອເຄ 200,000 ກີບ ສອງ ສາມ ສີ່ ຫ້າ ເພິ່ນໃຫ້ແບ່ງໃຫ້ເຈົ້າ 500,000 ເດີ. ເພາະວ່າຜູ້ນີ້ນະແມ່ລູກອ່ອນ ພີ່ນ້ອງ ແມ່ລູກອ່ອນຊິໄດ້ຫຼາຍກວ່າ. ໂດຍ. ຜູ້ສາວໄດ້ໜ້ອຍເນາະ. ກໍຈະແກ້ໝົດເລີຍ ຕຶງໄດ້. ເພາະວ່າລາວພາລະລາວຫຼາຍເດ້ ກໍເຂົ້າໃຈ. ແມ່ນ ເຈົ້າຜູ້ດຽວກໍບໍ່ໄດ້ມີຄ່າໃຊ້ຈ່າຍຫຍັງຕິ ເຈົ້າກໍໄດ້. ໂດຍ. ສ່ວນຫຼາຍມີໄດ້ເງິນນະໃຊ້ຈ່າຍຫຍັງເປັນຫຼັກ? ໃຊ້ຈ່າຍຢູ່ ກ່ຽວກັບເຈົ້າເອງນີ້ນະ. ໂດຍ. ບໍ່ໄດ້ກ່ຽວກັບສ່ວນລວມ ໃຊ້ຫຍັງ? ຖ້າແບບນ້ອງ ຖ້າບໍ່ມີອີ່ຫຍັງນ້ອງກໍຊື້. ຖ້າແບບບໍ່ມີປຶງນົວ ແບບໝາກເຜັດມາທານນີ້ກໍຊື້. ຄືວ່າລະ ຢາສີຟັນເຈົ້າກໍບໍ່ໄດ້ໃຊ້ເນາະ ເຈົ້າກໍບໍ່ໄດ້ສີແຂ້ວ. ຢ່າບອກນະ ສະບູກໍບໍ່ໄດ້ໃຊ້ນະ. ໃຊ້ ບໍ່ລະ? ທາງລຸງເຮີມມາໃຫ້. ບໍ່ ແຕ່ກີ້ບໍ່ໄດ້ໃຊ້ສະບູບໍ່? ວ້າຍ ຕາຍແລ້ວ ຜູ້ສາວບໍ່ໃຊ້ສະບູ ແລ້ວໃຊ້ຫຍັງຊະ? ກັບອ້າຍ ຂໍເວົ້ານຳກັບເຈົ້າອີກໜ້ອຍໜຶ່ງ. ໂດຍ. ຄືຕອນນີ້ຫັ້ນ ເງິນຊື້ໄມ້ສ້າງເຮືອນເຈົ້ານີ້ມັນພໍແລ້ວເດີ. ພໍແລ້ວ. ພໍແລ້ວ. ໂອ້ ເຈັບເລີຍ. ມີຢູ່ໃນທີມງານ ແຕ່ອ້າຍຍັງບໍ່ທັນບອກວ່າໃຜ. ດຽວເພິ່ນຊິມາແຈ້ງເຈົ້າອີກເທື່ອໜຶ່ງເດີ. ໂດຍ. ພໍແລ້ວບັດນີ້ ເງິນຊື້ໄມ້ສ້າງເຮືອນເຈົ້ານີ້. ໂດຍ. ໂອ້ຍ ດີໃຈກວ່າບ້ານເຮົາ. ແຕ່ຍັງເຫຼືອແຕ່ຄ່າຊ່າງບັດນີ້ເດີ. ວ້າຍ ໄປນັ່ງຂີ້ ຂີ້ໄກ່ບໍ່ ຫຼືຂີ້ຫຍັງ? ຂີ້ໄກ່ ຖືກໃສແຫຼະ? ບໍ່ແມ່ນຢຽບແລ້ວບໍ່? ກົ້ນນ້ອງພອນໄປຈັກອັນນີ້. ບໍ່ຮູ້. ບໍ່ໄດ້ຢຽບເດ້. ໃສ ໄດ້ບໍ່? ໄດ້. ເອົາໝ່ອງໃໝ່ບໍ່? ບ່ອນນີ້ກໍໄດ້. ຈົບດີເດ້ເຮີ້ຍ. ໂດຍ. ນັ່ງດົມກັນຢູ່ເດ້ເນາະ. ໄຫວຢູ່ບໍ່? ບໍ່ໄຫວເລື່ອງກິນນະ. ເອີ ພີ່ນ້ອງເອີຍ ພໍດີສອງສາວເພິ່ນຫາກັນມາແຕ່ຫາໝໍວ່າຊັ້ນ. ນີ້ເດ້ ອັດສະວິນ ໂອ້ຍ ຂີ່ມ້າຂາວມາປູໃຫ້ແຫຼະ. ປູແບບຍາວໆກໍໄດ້ ບໍ່ຍາວບໍ່ຕ້ອງພື້ອອອກກໍໄດ້ ຍາວໆກໍໄດ້ແຫຼະ ພໍໄດ້ນັ່ງ. ປູອີກດອກນີ້ ໄປ. ແລ້ວໄປປູຖືກຂີ້ໄກ່ເດີ ຍັງໄປຢຽບໝ່ອງເກົ່າ. ມັນນັ່ງຕາອັນໄປຕາ. ໂອເຄ. ເດ້ລະ. ໂອ້ ໄດ້ດີເນາະ. ມາແຕ່ໃສ ຜ້າຖັງມາແຕ່ໃສອັນນີ້? ຂອງວ່າປ້ອງນີ້. ໂອ້ ປູໄວ້ນີ້ລະເນາະ. ໂອ້ຍ ປູແຕ່ທີແລກກິນແລ້ວໄດ້ກິນ. ເອົາລົງເລີຍ ດຽວພັບໄວ້ນີ້. ບໍ່ ບັດນັ່ງໜ້ອຍດຽວ ໝ່ອງນັ່ງນະ. ນັ່ງຊິນັ່ງນີ້. ຂ້ອຍເວົ້າຢູ່ ບໍ່ຕ້ອງພື້ອກໍໄດ້ ຍັງພື້ອຢູ່. ອັນນີ້ມານັ່ງຮິມພີ້ນະ ໝ່ອງຮິມໆມັນນີ້. ພໍດີນະ ເຮົາກໍເບິ່ງເບິ່ງພໍດີ. ເບິ່ງ ວ່າມັນໃຫຍ່ສ່ຳໃດຫັ້ນນະ ຂ້ອຍຍັງບໍ່ໄດ້ເບິ່ງເລີຍພໍດີ. ເຕັ້ນດ້ວຍ. ເດ້ ຍັງຫັ້ນນະ. ຂີ້ ໂອ້ ຂີ້ໄກ່. ເວລາມັນເນາະ. ເຫັນຫຍັງກັບຂີ້ໄກ່ນີ້? ໂອ້ ບໍ່ເຄີຍເຫັນຂີ້ໄກ່ບໍ່ອັນນີ້? ມາຊີ້ນມັນນະ. ມາແຊບຕິ. ໂຢ ເປັນຫຍັງດອກ. ອໍ ມັນບໍ່ສະທ້ອນເດ້. ສະບາຍດີນາງ. ໂດຍ ສະບາຍດີ. ສະບາຍດີສອງສາວ. ມື້ວານນີ້ບໍ່ໄດ້ມາຫາເພິ່ນ ຜູ້ບ່າວ ມີແຕ່ຜູ້ບ່າວມາຫາວານນີ້ເນາະ. ໂອ້ ຢູ່ຈົນຄ່ຳຈົນມືດບໍ່? ໂດຍ. ນອນພີ້ເລີຍໄປຈັກມື້ຄືນນີ້ບໍ່? ໂຢ ພີ່ນ້ອງເອີຍເນາະ. ສອງໜຸ່ມມາຫາພໍດີເລີຍ ຜູ້ລະຄົນ. ເພິ່ນມາຈັກຄົນວານນີ້? ແຕ່ເຊົ້າສອງຄົນລະ. ແຕ່ເຊົ້າສອງຄົນ. ໂດຍ. ປະມານ 5 ໂມງ 6 ໂມງ ຖ້າບ່າວຕຽງ. ຖ້າບ່າວຕຽງ. ບ່າວຕຽງລະມາ. ບ່າວຕຽງມາບໍ່ວານນີ້? ໂດຍ. ເພິ່ນມາກັບໃຜ? ມາເອົາອ້າຍຢູ່. ມາກັບອ້າຍອັນນີ້ ເສື້ອດຳໆນີ້ບໍ່? ໂດຍ. ເອົາເຂົ້າຊ່ອງຈອກ ຂ້ອຍຊິເອົາເມືອກ່ອນ. ນີ້ ເພິ່ນມາກັບໃຜອີກມື້ວານນີ້ ບ່າວຕຽງວານນີ້? ມາກັບທາງບ່າວຕູນ ແລ້ວກະມີຜູ້ໜຶ່ງ. ໃຜ? ໄປນັ່ງນຳນ້ອງບໍ່ ບໍ່ດີ ຄົນໜຶ່ງ ບໍ່ມີບັນຫາ ບໍ່ມີບັນຫາ ໄດ້ ສະບາຍມາກ ໜາວ ໄອ້ຜູ້ບ່າວໄດ້ຫາ ນ້ອງເມກໄດ້ຫາ ອໍ ກັບບ່າວບຸນ ເອີ ບ່າວບຸນນີ້ເດ້ ອ້າຍບ່າວຈະຫຼໍ່ໆນີ້ ລາວກໍບອກ ລາວຮູ້ແຕ່ຢູ່ແລ້ວ ແລ້ວບ່າວບຸນ ແລ້ວກໍບ່າວໂຕນ ບ່າວຕຽງ ບ່າວຕຽງເປັນຫຍັງກັບຂ້ອຍເອົາ ສຸດກຸມລຸ່ມປານກຸ້ມຕົກສາງບາດນີ້ເຈົ້າ ຄຳທາຍຖືກ ໃຫ້ຫຍັງ ໂຢ ຄຳທາຍຖືກມີແລ້ວແນວໃຫ້ ທາຍຊະລະ ທາຍ ຖືກບໍ່ຖືກກໍທາຍໄປນັ້ນລະເນາະ ບ່າວຕຽງກັບ ບໍ່ແມ່ນບ່າວຕຽງກັບບ່າວລີນີ້ ເປັນຫຍັງກັນຫວາ? ເປັນອ້າຍ ເປັນອ້າຍໃຜ? ອ້າຍ ອ້າຍ ເປັນອ້າຍຂອງຂ້ອຍ ໂດຍ ເຈົ້າຄືຮູ້ ເຈົ້າເດ້ ແມ່ນບໍ່? ຄືກັນ ຄືກັນ ອ້າຍພໍ່ດຽວແມ່ດຽວບໍ່? ເອີ ບໍ່ຄືດອກ ບໍ່ຄືດອກ ໂດຍ ເພາະວ່າອ້າຍຈະຄືບ່າວຕຽງ ຄືແຕ່ຕາໜ້ອຍໜຶ່ງ ແຕ່ນັ້ນບໍ່ຄື ອັນຂ້ອຍຄືກັບບ່າວຕຽງນີ້ຕາຊື່ໆ ໂດຍ ກັບຫຍັງຄືອີກ? ຕາ ຊົງຜົມ ກະເບິ່ງກະແຄມຊົງຜົມ ໂອ້ໂຫ ພຸງຄືບໍ່ພຸງນີ້? ບໍ່ຄື ໄກ່ນັ້ນບໍ່ຄື ເພາະບ່າວຕຽງລາວຈະເປັນໜ້າຕ່າງຫາກ ແຕ່ວ່າຕາອາດຈະຄ້າຍກັນຢູ່ ລຸງເຮີມກັບບ່າວຕຽງເປັນຫຍັງກັນ? ລຸງເຮີມ ຊົງ ຄືຊິເປັນພີ່ນ້ອງກັນ ແບບນ້ອງເຮັດຄ້າຍກັນ ເວົ້າໄປຄົນລະທີບຄົນລະແດນບາດນີ້ ໂອ້ ເຈົ້ານີ້ແມ່ ເວົ້າໄປທົ່ວທີບທົ່ວແດນ ນາງພອນນີ້ແມ່ ຖືກແລ້ວ ຂ້ອຍກັບບ່າວຕຽງນັ້ນເປັນພີ່ນ້ອງກັນ ພີ່ນ້ອງແທ້ໆນີ້ແຫຼະ ພໍ່ດຽວແມ່ດຽວ ມີກັນສອງຄົນຕອນນີ້ ອໍ ພີ່ນ້ອງຂ້ອຍນະ ບໍ່ໄດ້ຄົນອື່ນບໍ່ມີເລີຍ ແມ່ເພິ່ນມີລູກສອງຄົນ ມີແຕ່ລູກຊາຍສອງຄົນເນາະ ພີ່ນ້ອງ ເຈົ້າເວົ້າຫຍັງນຳບ່າວຕຽງວານນີ້? ຕອນເຈົ້ານົບມືໃສ່ເພິ່ນນະ ອ້າຍເຫັນຢູ່ ເຈົ້າວ່າຄັນມີບຸນ ຄັນມີບຸນ ອັນວ່າຊິຄິດວ່າຊິໄດ້ຢູ່ບໍ່ເຮືອນນີ້ ຖ້າມີບຸນກໍໄດ້ຄືນນະ ຖ້າບຸນຮອດກໍຢາກໄດ້ຢູ່ ຖ້າບຸນມີກໍຄືຊິໄດ້ເຮືອນໃໝ່ເນາະ ໂດຍ ຖ້າບໍ່ມີບຸນກໍຄືຊິບໍ່ໄດ້ ໂດຍ ຄືຊິໄດ້ຢູ່ກະຕູບນີ້ຕໍ່ໄປ ວ່າຊັ້ນຊະ ພີ່ນ້ອງເອີຍ ຄິດຢູ່ບໍ່ອີ່ຫຼ້າ ຄິດວ່າເຮືອນຊານຊິແລ້ວຢູ່ບໍ່ ຫຼືວ່າຈັ່ງໃດ? ນ້ອງຍັງບໍ່ຮູ້ ແລ້ວມັນມາຮອດຂັ້ນນີ້ແຫຼະ ເຈົ້າຊິຄິດຈັ່ງໃດແດ່ ຖ້າເຈົ້າ ຈັບຄື ນ້ອງກໍຄິດວ່າຢາກໄດ້ ຢາກໄດ້ຄືເຮືອນໝູ່ ຄິດວ່າຢາກໄດ້ຢູ່ ແຕ່ວ່າຄິດວ່າຜູ້ໃຫຍ່ເພິ່ນຊິຊ່ອຍຮອດໃສຈັ່ງໃດນະ ຄິດກັງວົນຢູ່ບໍ່ໃນສ່ວນນີ້ ໂດຍ ແບບວ່າຢ້ານບາງທີຢ້ານ ໂອ້ຍ ເພິ່ນຊິຊ່ອຍເຮົາເຮັດແລ້ວເຮືອນແລ້ວຊານຫຼືບໍ່ຫັ້ນນະ ໂດຍ ຄວາມໝາຍ ໂດຍ ກໍຄິດ ຖ້າວ່າໄດ້ກໍແມ່ນວ່ານົບບຸນໃສ່ຫົວ ນົບບຸນໃສ່ຫົວ ໂດຍ ມັນແດດເຈົ້າຕິນນະລະ ອັນນີ້ອ້າຍວ່າ ມັນບໍ່ແດດເຈົ້າບໍ່? ຢູ່ໄດ້ ບໍ່ ມັນກໍໝ່ອງຮົ່ມມັນກໍມີ ເຮົາກໍຫຍັບມາກໍໄດ້ ມາ ມາພີ້ມາ ຫຍັບມາໂລດ ຫຍັບມາໂລດ ນີ້ປົກເລີຍເດ້ ເອີ ປົກໄປເບິດເລີຍ ພໍດີບໍລີເນາະ ເຂົ້າມາມື້ນີ້ກໍມີຂ່າວດີ ມີຂ່າວດີມາແຈ້ງນ້ອງໆເພິ່ນຢູ່ເນາະ ວ່າຊັ້ນຊະ ພີ່ນ້ອງ ແລ້ວກະມາຖາມຂ່າວຖາມຄາວ ເພາະວ່າຕອນເຂົ້າມາຫັ້ນ ເຫັນວ່າທາງບ່າວໄລເພິ່ນພາໄປໂຮງໝໍ ແລ້ວກະມີຜູ້ໃຫຍ່ໃຈດີມາຢ້ຽມມາຢາມແດ່ ຜູ້ໃຫຍ່ຜູ້ນັ້ນກະ ບ່າວລີກໍໄປນັ່ງກິນເຂົ້ານຳເພິ່ນນັ້ນແຫຼະ ມື້ຄືນໄປກັບລຸງເຮີມ ແລ້ວເພິ່ນເຂົ້າມາຢ້ຽມແລ້ວ ບ່າວໄລພາມາເນາະ ໂດຍ ເພິ່ນມາກ່ອນ ມາບໍ່ທັນ ທີມງານເຮົາກໍໄດ້ ພີ່ນ້ອງເອີຍ ເພິ່ນວ່າເປັນຫຍັງແດ່ ເຈົ້າໄປກວດ? ເພິ່ນວ່າບໍ່ໄດ້ເປັນຫຍັງ ເທົ່າແຕ່ແບບມັນຊ້ຳໜ້ອຍໜຶ່ງຊື່ໆ ບໍ່ ກັບແນວມັນດີ ມັນຍັງຊ້ຳນະ ແບບທາງລົດຕຳຫັ້ນແຫຼະ ມັນຊ້ຳໜ້ອຍໜຶ່ງ ເຈົ້າເຈັບແຮງບໍ່ ເຈົ້າຈັ່ງໄປສີດຢາ ຫຼືວ່າແບບໃດນະ? ເຈັບໜ້ອຍໜຶ່ງ ແລ້ວເມື່ອຍ ມັນເມື່ອຍ ໂດຍ ເພິ່ນໄປເພິ່ນສີດຢາຫຍັງໃຫ້ເຈົ້າ? ຢາໂຕແດງໆ ແລ້ວສີຂາວບໍ່ຮູ້. ອະໄລບໍ່? ຢາໂຕສີຂາວກໍບໍ່ໄດ້ເຈັບປານໃດ ສີແດງເຈັບ. ເພິ່ນສັກສອງເຂັມບໍ່? ໂດຍ. ໂອ້ ເຈົ້າກໍສີດບໍ່? ບໍ່. ພາໄປນຳເອື້ອຍຊື່ໆ. ໂດຍ. ໄປເປັນໝູ່ເອື້ອຍຊື່ໆ. ພີ່ນ້ອງເອີຍ ຖ້າຢູ່ໂຮງໝໍໃຫຍ່ຄື ເພາະອາຍໝູ່ຢູ່ດອກ ກໍອາຍຢູ່ ຕອນບໍ່ໄດ້ເຈັບມັນອາຍຢູ່. ໄຫ້. ໂດຍ. ແຕ່ຕອນເຈັບແລ້ວບໍ່ຮູ້ຈັກອາຍ ໄຫ້ໄປເລີຍ. ຊ່າງໄອ້ອອຍ. ເພິ່ນໃຫ້ຢາບຳລຸງ. ເຫັນວ່າສີດຢາສອງເຂັມເນາະ. ໂດຍ. ກໍບໍ່ໄດ້ ທ້ອງໄສ້ເຈົ້າກໍບໍ່ໄດ້ເຈັບລະຕິ. ກໍດີແລ້ວ ໂຊກດີແລ້ວ ເພິ່ນພາໄປຫາໝໍເນາະ ພີ່ນ້ອງເອີຍ. ຕອນອ້າຍຢູ່ພັດບໍ່ໄປ. ຕອນອ້າຍຢູ່ແບບ ມັນທຳມະດາຕິ. ໂດຍ. ເຫັນບໍ່ ຈະບໍ່ຍາກຫັ້ນລະ ຂີ່ລົດຈັກລົດຊ້ອນ ຊ້ອນສອງ ຊ້ອນສາມ ພີ່ນ້ອງ ຂີ່ລົດໃຫຍ່ໄປຍັງວ່າໄຄແດ່ຫັ້ນນະ. ກໍຢ່າແລ້ວ ໄປມາແລ້ວກໍໂອເຄແລ້ວເນາະ. ກໍໄດ້ເບິ່ງຢູ່ ບໍລີກໍໄດ້ເບິ່ງນຳເພິ່ນຢູ່ກີ້ນີ້ ພີ່ນ້ອງ ມີທາງເພິ່ນຂຽນປະຫວັດ ເປັນອີ່ຫຍັງ ເປັນມ້າມ ເປັນຫົວຈອກຫົວໃຈ ເປັນທຸງບີ ພວກຍ່ຽວ ພວກຫຍັງ ຖືວ່າຍັງດີເບິດ. ທ້ອງໄສ້ນ້ອງເພິ່ນ ມົດລູກມົດຫຍັງກໍດີ. ແຕ່ເຈົ້າຄືວ່າເຈົ້າເຈັບມົດລູກ ອ້າຍກໍຍັງວ່າງົງຢູ່. ນ້ອງກໍວ່າຢູ່ ນ້ອງເຈັບເລີຍ. ແຕ່ວ່າປີກ່ອນມັນວ່າດີແລ້ວເນາະ. ຄລີນິກບໍ່ເຈົ້າໄປກວດນະ? ໂດຍ. ແຕ່ທ່ານໝໍພັດວ່າ ບໍລິອ່ານເບິ່ງໃນເພິ່ນ ໃບຕວດເພິ່ນ ເພິ່ນບອກວ່າມົດລູກກໍດີ ແຕ່ມ້າມກໍດີ ພົກຍ່ຽວຫຍັງກໍດີ. ນ້ອງເຈັບເດ້ ກ່ອນເປັນປະຈຳເດືອນ ນ້ອງກໍບໍ່ຮູ້ວ່ານ້ອງເຈັບອັນນີ້. ຫຼືວ່າມັນເປັນປົກກະຕິຂອງຜູ້ຍິງບໍ່? ບໍ່ຮູ້. ໂຕເຈັບນະ ໂຕເປັນປະຈຳເດືອນນະ. ແຕ່ງຮຽບຮ້ອຍເນາະ ຢູ່ໃນປົກສອງເດ້. ພີ່ນ້ອງເອີຍ ກໍມັນກໍສຸດນຳແພດນຳໝໍຫັ້ນແຫຼະເນາະ ເພິ່ນວ່າມັນບໍ່ມີຫຍັງແລ້ວກໍແລ້ວໄປ. ແຕ່ວ່າເຈົ້າຢູ່ຊື່ໆນີ້ບໍ່ໄດ້ເຈັບຕອນນີ້ແມ່ນບໍ່? ບໍ່ໄດ້ເຈັບ. ຈັກແລ້ວເຮົາໄປກວດຕອນມັນເຈັບນະ. ໂດຍ. ອ້າຍວ່າມັນອາດຊິເປັນກໍໄດ້ ຕອນແບບວ່າຕອນເຈົ້າເປັນນະ. ມັນຄືຕອນນ້ອງເຈັບ ບາງທີເປັນໄດ້. ພີ່ນ້ອງເອີຍ ແຕ່ວ່າ ເພາະວ່າເຈົ້າ ມັນເຈັບກໍເຈັບຢູ່ລຸ່ມຢູ່. ເຈົ້າໄປຕອນມັນບໍ່ເຈັບ ມັນກໍເລີຍກວດບໍ່ເຫັນບາດນີ້. ກິນຢາຢູ່. ໂອ້ຍ ພີ່ນ້ອງ ກໍໂອເຄແລ້ວເນາະ ບໍ່ມີຫຍັງແລ້ວ. ໂດຍ. ພີ່ນ້ອງກໍໂຊກດີໄປ ຕຳຄວາຍວ່າຊັ້ນ ຕຳຄວາຍແລ້ວກໍ ໝູ່ຂັບລົດໄວໂພດ. ຕຳແຕ່ມື້ອ້າຍເວົ້າພຸ້ນ ເວົ້າມື້ເວົ້ານຳອ້າຍພຸ້ນບໍ່? ໂດຍ. ກໍເລີຍເມື່ອຍເລີຍ ເຂົ້າກໍບໍ່ໄດ້ກິນ. ເຈົ້າເມື່ອຍ ເຈົ້າບໍ່ໄດ້ນອນ ພວກມາແຕ່ມື້ວານນີ້ ແລ້ວກໍມື້ວານນີ້ກໍ ນ້ອງເຄີຍບາງທີແບບຖ້າເຂົ້າ ຖ້າບໍ່ໄດ້ອອກລູກແລ້ວ ຢູ່ກາມແລ້ວນ້ອງເຂົ້າໄປບໍ່ໄດ້ ນ້ອງເມື່ອຍ. ມື້ວານນີ້ກໍຕື່ນເຊົ້າເບິ່ງນີ້. ໂດຍ. ແລ້ວກໍຍາວຢັນຄ່ຳເລີຍ. ໂດຍ. ມັນບໍ່ໄດ້ມີເວລາກິນເຂົ້າກິນນ້ຳ ມັນເມື່ອຍບາດນີ້. ມີຢູ່ເວລາກິນເຂົ້າກິນນ້ຳ ມັນກິນພ້ອມບ່າວໄລ ແລ້ວກໍລຸງເຮີມກໍໄດ້ ບໍ່ໄດ້ອາຍເລື່ອງກິນເຂົ້າ. ແຕ່ວ່າມັນເປັນຈັກ ບ່າວໄລລຸງເຮີມມາບໍ່ວານນີ້? ບໍ່ ມື້ຊືນ ມື້ກ່ອນ. ອ້າຍເວົ້າວານນີ້ມີ ວານນີ້ກໍບໍ່ໄດ້ກິນ. ວານນີ້ບໍ່ໄດ້ກິນຫວາ? ບໍ່ໄດ້ກິນ ຜູ້ບ່າວມາຫາວ່າຢູ່ ມົວແຕ່ລົມຜູ້ບ່າວ. ອີ່ມເລີຍ. ໂຢ ມີແຕ່ຜູ້ຫຼໍ່ໆ ຊ້ຳ ບະ ເຈົ້າ ຄົນໃດຄົນໜຶ່ງລະວະ? ມາຄຸຍກັນພໍດີຕິ. ແມ່ນ ແຊວເດີ ເວົ້າຫຍອກຊື່ເດີ. ເອົາ ອ້າຍມີຂ່າວດີມາແຈ້ງເຈົ້າຕື່ມເດີນາງເດີ. ມີທາງອ້າຍ ອ້າຍຫຍັງເດ ບາດນີ້ ອ້າຍທີ່ອ້າຍມອບເງິນໃຫ້ຕອນນັ້ນ ອ້າຍສົມຊາຍ ອ້າຍສົມຊາຍທີ່ອາຈານລາວມອບໃຫ້ຫັ້ນ ແລ້ວບາດນີ້ເພິ່ນຝາກມາທາງເບົາລີ ເພິ່ນຝາກເງິນມາໃຫ້ແບ່ງມາຊ່ອຍເຈົ້ານີ້ ຖືກຢູ່ບໍ່ວະ 2,700,000 ເດີ. ໂດຍ. ພີ່ນ້ອງເອີຍ ເງິນ 2,700,000 ແຕ່ວ່າເພິ່ນໃຫ້ອ້າຍແບ່ງໃຫ້ເຈົ້ານີ້ 200,000. ເອົ້າ ເຈົ້າຮັບໄປເລີຍ ເອົ້າ. ຂອບໃຈຫຼາຍໆ. ໂອເຄ 200,000 ກີບ ສອງ ສາມ ສີ່ ຫ້າ ເພິ່ນໃຫ້ແບ່ງໃຫ້ເຈົ້າ 500,000 ເດີ. ເພາະວ່າຜູ້ນີ້ນະແມ່ລູກອ່ອນ ພີ່ນ້ອງ ແມ່ລູກອ່ອນຊິໄດ້ຫຼາຍກວ່າ. ໂດຍ. ຜູ້ສາວໄດ້ໜ້ອຍເນາະ. ເພາະວ່າລາວພາລະລາວຫຼາຍເດ້ ກໍເຂົ້າໃຈ. ແມ່ນ ເຈົ້າຜູ້ດຽວກໍບໍ່ໄດ້ມີຄ່າໃຊ້ຈ່າຍຫຍັງຕິ ເຈົ້າກໍໄດ້. ໂດຍ. ສ່ວນຫຼາຍມີໄດ້ເງິນແລ້ວໃຊ້ຈ່າຍຫຍັງເປັນຫຼັກ? ໃຊ້ຈ່າຍຢູ່ ກ່ຽວກັບເຈົ້າເອງນີ້ນະ. ໂດຍ. ບໍ່ໄດ້ກ່ຽວກັບສ່ວນລວມ ໃຊ້ຫຍັງ? ຖ້າແບບນ້ອງ ຖ້າບໍ່ມີອີ່ຫຍັງນ້ອງກໍຊື້ ຖ້າແບບບໍ່ມີປຶງນົວ ແບບໝາກເຜັດມາທານນີ້ກໍຊື້. ຄືວ່າລະ ຢາສີຟັນເຈົ້າກໍບໍ່ໄດ້ໃຊ້ເນາະ ເຈົ້າກໍບໍ່ໄດ້ສີແຂ້ວ. ຢ່າບອກນະ ສະບູກໍບໍ່ໄດ້ໃຊ້ນະ. ໃຊ້. ບໍ່ລະ ທາງລຸງເຮີມມາໃຫ້. ບໍ່ ແຕ່ກີ້ບໍ່ໄດ້ໃຊ້ສະບູບໍ່? ວ້າຍ ຕາຍແລ້ວ ຜູ້ສາວບໍ່ໃຊ້ສະບູ ແລ້ວໃຊ້ຫຍັງຊະ? ອາບນ້ຳຊື່ໆ. ແຕ່ແບບທາງແມ່ເພິ່ນໄດ້ແຊມພູ ທາງນ້ອງໄປໂຮງຮຽນແລ້ວເພິ່ນຈ່າຍແຊມພູການກແກ້ວນະໃຊ້. ໃຊ້ແດ່ບໍ່ໃຊ້ແດ່ນະ ຟັງບໍ່? ໂດຍ. ຖ້າບໍ່ໃຊ້ສະບູເອົາຫຍັງແບບລ້າງກະໂຕເຮົາຊັ້ນລະ? ອາບນ້ຳຊື່ໆ. ຂີ້ຫີນ. ໂດຍ. ຖູຂີ້ໄຄອອກນີ້ແມ່ນບໍ່? ໂດຍ ແລ້ວກໍພໍ. ບ້ານນອກເຮົາເນາະ ແຕ່ກີ້ເນາະ. ພີ່ນ້ອງເອີຍ ກະຄວາມໝາຍວ່າຈັກຢູ່ ເຈົ້າກະສະບູຖູໂຕຖູຫຍັງກະ ແຕ່ວ່າເວົ້າງ່າຍໆ ມັນບໍ່ມີເງິນຊື້ ຊິບໍ່ລະ? ໂດຍ. ພີ່ນ້ອງເອີຍ ກະປົກກະຕິແລ້ວ ເຮົາເອງກະຜ່ານຈຸດນັ້ນມາກ່ອນຢູ່ ພີ່ນ້ອງເອີຍ ຕອນນີ້ກໍໄດ້ ແຕ່ວ່າເອົາ ຄືພໍ່ວາລີແຕ່ກີ້ເພິ່ນກະແຟັບ ແຟັບ ຢາຊາຫົວ ສະບູນີ້ເອົາແຟັບນີ້ເປັນອັນດຽວກັນເດີ ສະບູ ຢາຊາຫົວກໍເອົາແຟັບ ຍ່ອງ ແລ້ວກໍຖູໂຕ ແລ້ວກໍລ້າງໂດດນ້ຳໜອງມັນຖຶ້ມໂລດ. ມັນເນາະ ກະມັງກໍເຮັດຄືກັນ ພໍດີ. ພີ່ນ້ອງເອີຍ ແປວ່າໃຊ້ໃຫ້ມັນປະຢັດຫັ້ນນະ ເຮົາບໍ່ມີເງິນໄດ້ເຮັດຈັ່ງໃດຊັ້ນນະ. ພີ່ນ້ອງເອີຍ ແຕ່ພໍຈັ່ງວ່າ 500,000. ບໍ່ວ່າ ທາງຈ່າຍແສນ. ຮະ? ຄ້ຽວໝາກຫຼິ້ນແດ່. ຮະ? ຄ້ຽວໝາກຫຼິ້ນແດ່. ເຈົ້າຄ້ຽວໝາກບໍ່? ໂດຍ ແບບ ຄັນເຖົ້າຄ້ຽວໝາກເລີຍ. ເຖົ້າບໍ່ເຖົ້າເດ້. ຄ້ຽວໝາກເລີຍໃຊ່ບໍ່? ໂດຍ ຄ້ຽວຢູ່ແບບ ຕິດນຳແມ່ໂຕ. ຕິດຄ້ຽວນຳແມ່ໂຕ. ໂອ້ຍ ແຂ້ວແດງນັ້ນລະ ບໍ່ໄດ້ຜົວເດ້ ຊິບອກໃຫ້. ສາວແຂ້ວແດງບໍ່ມີໃຜມັກໃດ. ແບບເຫັນໃນຕູ້ຄ້ຽວແຕ່ດົນ ແລ້ວກໍຮຽນ ແຕ່ດົນຫັ້ນຮຽນ. ລອງນະ. ໂດຍ. ລອງໄປລອງມາແຊບບາດນີ້. ລອງໄປລອງມາ ໃສ່ຢ່າງເທື່ອລະເສັ້ນ ເທື່ອລະເສັ້ນ ກິນໄປທຸກມື້ທຸກມື້ຕິດ. ບາດດຽວກໍບ່າວຍາວພາຂ້ອຍກິນປາໝຶກແຫ້ງ ຕິດເລີຍບາດນີ້ ຂ້ອຍກໍໄດ້ ແຕ່ກີ້ບໍ່ໄດ້ກິນ. ໂດຍ ກໍເລີຍແບບເຫັນແມ່ຕູ້ຄ້ຽວໝາກແຕ່ລະເທື່ອ ຄ້ຽວນຳເລື້ອຍໆ. ໂຢ ເຈົ້າກໍຄ້ຽວບໍ່ນະ? ບໍ່ ລາວບໍ່ໄດ້ຄ້ຽວ. ໂອ້ ລາວງາມຂຶ້ນເດ້ດຽວນີ້ເນາະ ນີ້ເນາະ ແບບ ເປັນລູກເປັນລອຍຂຶ້ນໄດ໋ ເອົາອີ່ຫຼີ. ພີ່ນ້ອງເພິ່ນກໍຍັງ ລາວຊົມລາວວ່າໄດ້ນີ້. ນ້ອງເພິ່ນທັງສອງ ກະທີມງານກໍມາພົບມາເຈີນີ້ ມີຄວາມຮັກບໍ່ລະ? ສີສັນເກີນວ່າຊັ້ນ. ມີຄວາມຮັກບໍ່? ວ່າຈັ່ງໃດ? ລາວບໍ່ເຂົ້າໃຈເດ້ນີ້. ຮະ? ມີຜູ້ບ່າວບໍ່ ຫຼືວ່າຈັ່ງໃດ? ແມ່ບ້ານກໍມັກແມ່ບ້ານຫຍັງ? ຮະ? ໂອ້ ຢ້ານວ່າ ຫຼືວ່າຢ້ານລາວໄດ້ເຂົ້າກ້ອງເລື້ອຍ ລາວແຕ່ງຕົວງາມແດ່ຊັ້ນບໍ່? ເພື່ອໃຫ້ຄົນເຫັນເດ້ ພີ່ນ້ອງ. ຕັງບໍ່ມີເລີຍ. ຮະ? ຕັງບໍ່ມີເລີຍ. ແບບຍາມກາງຄືນຖ້າ ແບບຍາມອ້າຍເມືອແລ້ວອາບນ້ຳແລ້ວພາ ກະນອນ ນອນ. ເອົາ ບໍ່ມີ ບໍ່ຮ້ອງ ສາວພອນ ມາລຸກມາຫຼິ້ນນຳຂ້ອຍແດ່. ບໍ່ມີ. ບໍ່ມີເນາະ. ໂດຍ. ຖ້າມີຊິບອກອ້າຍ. ແຕ່ກ່ອນແທ້ອ້າຍບໍ່ເວົ້າແລ້ວ ແຕ່ກ່ອນໄປເລາະຫຼິ້ນສາວຢູ່ເວົ້າບໍ່? ຜູ້ສາວນອນນີ້ກໍໄປປຸກ. ຄືສາວພອນນີ້ ສາວພອນ ສາວພອນ ລຸກມາຫຼິ້ນນຳອ້າຍແດ່ ນອນແລ້ວບໍ່? ເອົາ ແຕ່ຄາວເປັນໄວລຸ້ນໃດ ມັນກໍຄູ່ຄົນຫັ້ນແຫຼະ. ເພາະວ່າແຕ່ກ່ອນມັນອິນເຕີເນັດ ອິນເຕີເນັດກໍບໍ່ໄດ້ມີ. ສ່ວນຫຼາຍທາງບ້ານນ້ອງປະມານອາຍຸຊິຮອດ 20 ແລ້ວບໍ່ມີຄົນນິຍົມ. ບໍ່ມີຄົນນິຍົມ. ໂດຍ. ຄ້າຍໆ ແມ່ນຢາກເຖົ້າຊີ້ບໍ່ລະ? ໂດຍ. ຖ້າມີຢູ່ ຖ້າຜູ້ສາວຂຶ້ນໃໝ່ 14 15 ປີ ຍັງມີ. ເຂົາມັກແບບນັ້ນແມ່ນບໍ່? ໂດຍ. ຄັນວ່າ 21 22 ຊ່ຳເຈົ້ານີ້ ເຂົາເຈົ້າວ່າເຖົ້າ. ໂດຍ. ໂອ້ ແບບບໍ່ມີຄົນຊິເຂົ້າມາລົມເຂົາອີ່ຫຍັງ ບໍ່ມີຫຍັງ. ຕາຍຄັກ ເຖົ້າຂ້າງໂຄກໂລດແທ້ໆ ບາດນີ້ ນາງເອີຍ. ເອີຍ ເຖົ້າຢ່າມັນ ຢູ່ກັບແມ່ ຢູ່ກັບແມ່ ຢູ່ກັບນ້ອງເນາະ. ໂດຍ. ເອົາລູກເອົາຫຼານໄປນີ້ແຫຼະ ຢ່າມັນ ບໍ່ເອົາກໍຢ່າ ຜົວມັນປວດສະໝອງ. ເບິດແລ້ວ. ເອົາອີ່ຫຼີ ເອົາເຮັດໄດ້ ເຈົ້າວ່າເຈົ້າເຖົ້າແລ້ວ. ເອົາ ກໍຖາມນ້ອງເຈົ້າກໍໄດ້ ຄັນວ່າປວດບໍ່ປວດ ກໍນ້ອງເຈົ້າໄດ້ຜົວ ເປັນຈັ່ງໃດ? ປວດເອວ ປວດເອວ. ເອົາ ພີ່ນ້ອງຢ່າເວົ້າໄປເລື້ອຍເດີ ບໍ່ລີກໍໄດ້ ແຊວນ້ອງໆເພິ່ນຊື່ໆດອກເນາະ. ມີແຕ່ໃຫ້ເຈົ້າທັງສອງຄົນເດີນາງເດີ. ໂດຍ. ເງິນ 2 ລ້ານ 7 ຫັ້ນແມ່ນ ອັນນ່າ ທາງອ້າຍເພິ່ນໃຫ້ເຈົ້າໄວ້ໃຊ້ ແລ້ວແຕ່ຊິຊື້ເດີ. ໂດຍ. ຊື້ນົມຊື້ຫຍັງໃຫ້ລູກກໍແລ້ວແຕ່ເຈົ້າ ໂຕນີ້ເຈົ້າຢາກຊື້ຫຍັງກໍແລ້ວແຕ່ເຈົ້າດອກເນາະ. ໂດຍ. ສຸດແລ້ວແຕ່ ໂຕນີ້ເປັນເງິນສ່ວນໂຕ ແຕ່ວ່າໂຕນີ້ແຫຼະເປັນເງິນສ່ວນລວມ ອ້າຍຊິເກັບໄວ້ເຮັດເຮືອນໃຫ້ເຈົ້າ ເງິນ 2 ລ້ານກີບເດີ. ໂດຍ ໂດຍ. ເຈົ້າຈັບ ສອງຄົນເຈົ້າຈັບ ແລ້ວກໍນົບມືຂອບມົກຂອບໃຈ ຂອບບຸນຂອບຄຸນອ້າຍສົມຊາຍເດີ. ຄືວ່າອ້າຍເພິ່ນຢູ່ທາງວຽງຈັນນີ້ແຫຼະ ແຕ່ວ່າເພິ່ນໄປຢູ່ເມືອງນອກພຸ້ນ ເພິ່ນຝາກເງິນມາຊ່ອຍນ້ອງພອນ ກໍຖືວ່າເພິ່ນຝາກມາສອງເທື່ອແລ້ວ. ຮອບທີ່ແລ້ວຫັ້ນກໍບໍ່ລີແບ່ງໄປຊື້ໄມ້ ບິແບ່ງໄປຊື້ໄມ້ ພີ່ນ້ອງເອີຍເນາະ. ແຕ່ຕາຍໄປແລ້ວ. ຈັບທີລະຄົນກໍໄດ້ ເຈົ້າຈັບຜູ້ນີ້ຈັບກໍໄດ້ ບໍ່ເປັນຫຍັງ. ຈັບແລ້ວກໍກຳ ແລ້ວກໍນົບມື ແລ້ວກໍຂອບບຸນຂອບຄຸນອ້າຍເພິ່ນເນາະ. ຊຸຍເລີຍແຫຼະ. ພີ່ນ້ອງເອີຍ ຕິ ມີແຕ່ຂ່າວຮ້າຍ ມີແຕ່ຂ່າວດີ ບໍ່ແມ່ນ ບໍ່ແມ່ນ ເວົ້າຜິດ ຂໍໂທດ. ມາແຈ້ງຂ່າວດີພັດບໍ່ເຫັນຕອນນະ ພີ່ນ້ອງເອີຍ ກຳລັງວ່າຊິມາແຈ້ງ ແຕ່ວ່າໄປເປັນຂ່າວຮ້າຍ ໄປພາໄປຫາຫືດຫາໝໍເນາະ. ແຕ່ວ່າກໍໄຄແລ້ວ ບັດນີ້ນ້ອງເພິ່ນກໍໄດ້ເນາະ. ດຽວຊິມີຂ່າວດີເຂົ້າມາອີກເລື້ອຍໆເດີ. ໂດຍ. ສາທຸ. ກໍໄດ້ຢາມຕິ. ກັບອ້າຍຂໍເວົ້ານຳກັບເຈົ້າອີກໜ້ອຍໜຶ່ງ. ໂດຍ. ຄືຕອນນີ້ຫັ້ນ ເງິນຊື້ໄມ້ສ້າງເຮືອນເຈົ້ານີ້ມັນພໍແລ້ວເດີ. ພໍແລ້ວ. ພໍແລ້ວ. ມີຢູ່ໃນທີມງານ ແຕ່ອ້າຍຍັງບໍ່ທັນບອກວ່າໃຜ. ດຽວເພິ່ນຊິມາແຈ້ງເຈົ້າອີກເທື່ອໜຶ່ງເດີ. ໂດຍ. ພໍແລ້ວບັດນີ້ ເງິນຊື້ໄມ້ສ້າງເຮືອນເຈົ້ານີ້. ໂດຍ. ໂອ້ຍ ດີໃຈກວ່າບ້ານເຮົາ. ແຕ່ຍັງເຫຼືອແຕ່ຄ່າຊ່າງບັດນີ້ເດີ. ໂດຍ. ເງິນຊື້ໄມ້ນີ້ພໍແລ້ວ. ແລະຄັນມີເງິນມາອີກກໍແມ່ນອ້າຍຊິເກັບໄວ້ເປັນຄ່າຊ່າງ. ຖ້າມັນພໍຄ່າຊ່າງແລ້ວກໍໃຫ້ເພິ່ນມາເຮັດໄດ້ເລີຍບັດນີ້ເດີ. ໂດຍ. ເງິນຄ່າໄມ້ນີ້ຖືວ່າໄດ້ພໍແລ້ວ. ວັນດອກເນຍ. ຮະ? ຕາໄດ້ເຮືອນແລ້ວ. ໄດ້ເຮືອນແລ້ວ. ຍັງຢູ່ ຍັງຫຼາຍຢູ່. ຍັງຄ່າຊ່າງກໍຍັງບໍ່ທັນໄດ້ຢູ່ເນາະ. ກໍຍັງຫຼາຍຢ່າງຢູ່ດອກ ຍັງຫຼັງຄອກຫຼັງຄາ ກໍຈັ່ງວ່າກັນດອກ. ເອົາ ນົບມືຂອບໃຈອ້າຍເພິ່ນກ່ອນເນາະ. ໂດຍ. ອ້າຍສົມຊາຍເດີ. ເຈົ້າ. ໂດຍ. ເຈົ້າ. ຕ້ອງຂໍຂອບໃຈຫຼາຍໆເດີ ທາງອ້າຍສົມຊາຍທີ່ຊ່ວຍນ້ອງ ຊ່ວຍນ້ອງ. ຂໍໃຫ້ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມຄວາມມຸ່ງມາດປາດຖະໜາ. ຕົກໃຕ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີອ້າຍເດີ ສາທຸ. ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ. ໂອເຄ. ເອົາອັນນີ້ໃຫ້ນ້ອງນະຈັບ ແລ້ວເອົາໄມ້ໃສ່ຄໍລາວໃຫ້ນີ້ ລາວຍັງເວົ້າຄ່ອຍຢູ່. ໂອເຄ. ຂອບໃຈຫຼາຍໆເດີ ອ້າຍສົມຊາຍເດີ. ຊ່ວຍລູກຊ່ວຍຫຼານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍເດີ ຂໍ ຂ້າອາຍຸຂັນບັນຍືນ ສາທຸ ຂ້າໄປ ຮະ ກັບ ດັບກໍໄດ້ແນ່ໆ ຫຼອກນະ. ຊຶ້ງອີ່ຫຼີ ເງິນ 2 ລ້ານ. ຊຸຍ ຊຸຍກວ່າປະຕົວອ້າຍເຕີຕັນກີ. ແຕ່ຕອນນີ້ອ້າຍຊິເກັບໄວ້ຊື້ໄມ້ ຫຼືວ່າຖ້າວ່າໄມ້ມັນພໍແລ້ວກະ ອ້າຍຊິເກັບໄວ້ເປັນຄ່າຊ່າງເລີຍເດີ. ໂດຍ ເກັບໄວ້ປຶກສາກັບທີມງານກ່ອນ ກະມັນຂາດສ່ວນໃດກະໄວ້ຊ່ອຍເຈົ້າຄືເກົ່າຫັ້ນແຫຼະເນາະ. ຈັບເປັນຫຍັງບັດນີ້ ຖ່າຍຮູບບໍ່? ເອີ ຖ່າຍກະຖ່າຍ ຈັບນຳກັນເດີ. ໂອເຄ ເອົາຍິ້ມງາມໆເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອີ ບໍ່ອາຍກ້ອງລະບັດນີ້ເນາະ ເລິ້ງແລ້ວ ເອົາມາ ມາ ຄືນມາບັດນີ້. ພີ່ນ້ອງ ດີໃຈນຳເດີນ້ອງເດີ. ໂດຍ ດີໃຈນຳຄອບຄົວຊຸມເຈົ້າ ຊິໄດ້ເຮືອນໃໝ່. ເພາະວ່າອ້າຍກໍຢາກໃຫ້ໄດ້ຫັ້ນແຫຼະ ເປັນໄປໄດ້ກໍຢາກໃຫ້ໄດ້ກ່ອນຝົນລິນນີ້ແຫຼະນີ້ ຝົນລິນຍາມເຂົ້າມານໄດ້ຝົນລິນເນາະ. ເພາະວ່າແຕ່ບໍ່ທັນຮອດເຂົ້າມານຊ່ຳກໍດີ. ບໍ່ ກຳລັງຈໍ່ນີ້ກໍມານແລ້ວບໍ່? ບໍ່ວ່າແຕ່ອັນນັ້ນ ດຽວເຫັດອອກເບິດນີ້ ໂຕເອີ້ນ ຝົນມັນຊິຕົກຫັ້ນນະ. ເອີ ກະໜ່ຳລົງນີ້ ໂອ້ຍ ເພິ່ນໄຖໄຮ່ໄຖນາ ໂດຍ ໄມ້ດຳນາແລ້ວບາດນີ້. ໂຢ ດີໄດ໋ ກັບເພິ່ນຕົກນີ້ ປາດໂທ້ ຄືເຫັນນັ້ນແຫຼະ. ຄືເພິ່ນຊິບໍ່ຢຸດນີ້. ຄັກໆໆໆ ພີ່ນ້ອງເອີຍ. ເອົາ ຖ້າເປັນໄປໄດ້ກໍຢາກໃຫ້ນີ້ແຫຼະ ໃຫ້ໄດ້ໄວໆນີ້ແຫຼະ ຊິເຂົ້າພັນສານີ້ແຫຼະ. ແຕ່ວ່າການເຮັດເຮືອນມັນກະ ມັນບໍ່ແມ່ນເລື່ອງງ່າຍ ແມ່ນ ພີ່ນ້ອງເອີຍ ແຕ່ກະບໍ່ແມ່ນເລື່ອງຍາກ ຖ້າຜູ້ໃຫຍ່ເພິ່ນເມດຕາເຈົ້າ. ເລື່ອງງ່າຍກໍເປັນເລື່ອງຍາກ ພີ່ນ້ອງເອີຍເນາະ. ໄປແນວນັ້ນເດີອ້າຍ. ໂດຍ ຂໍລ່ຳລາກ່ອນ ແລ້ວຈັ່ງວ່າກັນໃໝ່ ໄປພັກຜ່ອນກ່ອນໄປ. ຍັງເມື່ອຍຢູ່ບໍ່ຕອນນີ້? ທຳມະດາ ນອນຢູ່ຕຽງນີ້ແຫຼະ ທຳມະດາແຫຼະ. ກໍໄປພັກຜ່ອນກ່ອນກໍໄດ້ແຫຼະ ເວັ້ນໄລຍະໃຫ້ເຈົ້າພັກຜ່ອນແດ່. ອ້າຍຊິໄປວຽກຈັກໜ່ອຍກ່ອນ ດຽວຈັກໜ່ອຍຊິມາໃໝ່ເດີ. ໂດຍ ເອົາ ຢູ່ດີມີແຮງ. ໂດຍ ບັນຊວນ ບັນຊວນ. ບໍ່ໄດ້ເຫ່ຍແລ້ວເວົ້າເງິນນະ ເອົາໄວ້ຈຸນເຈືອແຫຼະ. ຍັງເທົ່າໃດບັດນີ້ເງິນເຈົ້ານ້ອງ? ອັນທີ່ເຮົາຈະ ທາງຜູ້ໃຫຍ່ເພິ່ນໃຫ້ມາເຊົ້ານີ້ 200,000. ໂອ້ ໃຫ້ເຈົ້ານີ້ ເຈົ້າບໍ່ໄດ້ໄດ້ບໍ່? ໄດ້ ຄົນລະ 200,000. ໂດຍ ໂອ້ ເອີ ກໍຈະເປັນ 700,000 ບາດນີ້ກັບເງິນອ້າຍ. ເງິນອ້າຍໃຫ້ 100,000 ມື້ນັ້ນໄດ້ເບິດແຫຼະ? ຍັງ ຍັງຢູ່. ໂດຍ ເປັນ 800,000. ໂອເຄ ເອົາໄປປະກ່ອນ ມາເອົາໄມ້ໃຫ້ອ້າຍກ່ອນ ເອົາໄມ້ໃຫ້ອ້າຍກ່ອນ. ໂອເຄ ເອົາໄປພັກຜ່ອນເດີ ແຍກຍ້າຍກັນ. ໂດຍ ໂດຍ ໄປ ພີ່ນ້ອງ ບ່າວລີຂໍຈົບຄລິບ ປິດຄລິບເນາະ ໄວ້ພຽງສ່ຳນີ້ກ່ອນ. ບາດນີ້ມີແຕ່ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ. ກໍຖືວ່າຄືບ່າວລີໄດ້ແຈ້ງໄປຫັ້ນແຫຼະ ໄມ້ເຮືອນຊານນ້ອງພອນເພິ່ນພໍຮຽບຮ້ອຍແລ້ວເດີ ພີ່ນ້ອງເດີ. ດີມົກດີໃຈຫຼາຍ ມີແຕ່ຍັງເຫຼືອແຕ່ຄ່າຊ່າງບາດນີ້. ຖ້າເຮົາໄດ້ຄ່າຊ່າງມາແລ້ວກໍເຮົາສະຕາດເລີຍ ແມ່ນເລີ່ມເຮັດໄດ້ເລີຍເນາະ ແລ້ວຈັ່ງວ່າກັນພີ່ນ້ອງເອີຍ. ຂໍຂອບມົກຂອບໃຈຫຼາຍໆ ທັງອ້າຍສົມຊາຍເດີ ໃຫ້ອ້າຍຢູ່ດີມີແຮງເນາະ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ປາດຖະໜາສິ່ງໃດ ກໍໃຫ້ອ້າຍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີອ້າຍເດີ. ຂຶ້ນເໜືອລ່ອງໃຕ້ກໍໃຫ້ມີແຕ່ຄົນຮັກຄົນແພງເດີອ້າຍເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ. ສາທຸ. ສຳລັບຄລິບນີ້ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ແລ້ວຈັ່ງວ່າກັນເນາະ. ເຈົ້າ ບາຍບາຍພີ່ນ້ອງ.